ນີ້ແມ່ນເພິ່ນເອີ້ນວ່າເຄື່ອງໝາຍບວກເນາະ. ເຄື່ອງໝາຍບວກແມ່ນຫຍັງ? ກໍຄືການບວກເນາະ ພວກຫຼານເນາະ, ບວກໃຫ້ມີຈຳນວນເພີ່ມຂຶ້ນ ຫຼືວ່າການໂຮມແບບດຽວກັນເນາະ ພວກຫຼານເນາະ. ເອົາ ມາເບິ່ງບາດນີ້ ມາເບິ່ງເຄື່ອງໝາຍນີ້ ຈະຄືເຄື່ອງໝາຍທີ່ສາວບົວໃຫ້ເບິ່ງເມື່ອກີ້ບໍ່? ນີ້ເຫັນບໍ່? ຄືກັນບໍ່ພວກຫຼານ? ຄືກັນເນາະພວກຫຼານເນາະ. ນີ້ແມ່ນເຄື່ອງໝາຍບວກເດີພວກຫຼານເດີ. ເຫັນຢູ່ໃສກະຢ່າ ນີ້ແມ່ນເຄື່ອງໝາຍບວກເນາະ. ໂດຍ ບາດນີ້ມາເບິ່ງ ມາອ່ານພ້ອມກັນເດີ. ເຄື່ອງໝາຍບວກ ເຄື່ອງໝາຍບວກ ເຄື່ອງໝາຍບວກເດີ. ເອົາ ບາດນີ້ມາເຂົ້າບົດຮຽນເຮົາເນາະ, ມາເຂົ້າກ່ຽວກັບການບວກເດີພວກຫຼານເດີ. ເຫັນບໍ່? ຂໍ້ທີໜຶ່ງເພິ່ນວ່າ ຈົ່ງຂຽນຈຳນວນເມັດດຳໃສ່ປຶ້ມແລ້ວບວກ ເພິ່ນວ່າ. ຂຽນຈຳນວນເມັດດຳໃສ່ປຶ້ມ ຂຽນແລ້ວບວກ ເພິ່ນວ່າ. ເອົາ ພວກຫຼານມາສັງເກດເບິ່ງ ຢູ່ໃນຫ້ອງນີ້ ພວກຫຼານວ່າມີເມັດດຳຈັກເມັດນໍນີ້ນໍ? ສະເພາະຫ້ອງນີ້ເດີ ມີເມັດດຳໜຶ່ງເມັດແມ່ນບໍ່? ມີເມັດດຳໜຶ່ງເມັດ ສະແດງວ່າເທົ່າກັບເລກຫຍັງ? ເທົ່າກັບເລກໜຶ່ງແມ່ນບໍ່? ນີ້ເຫັນບໍ່? ເທົ່າກັບເລກໜຶ່ງເນາະພວກຫຼານເນາະ. ແລ້ວມາເບິ່ງນີ້ບາດນີ້ພວກຫຼານ ຂ້າງນີ້ມີຈັກເມັດນໍນີ້ນໍ? ຂ້າງນີ້ແມ່ນມີໜຶ່ງເມັດຄືກັນເນາະ. ໜຶ່ງເມັດສະແດງວ່າເທົ່າກັບເລກໜຶ່ງຄືເກົ່າເນາະພວກຫຼານເນາະ. ເອົາ ບາດນີ້ ໜຶ່ງບວກໜຶ່ງນີ້ຊິເທົ່າກັບເທົ່າໃດນໍ? ໜຶ່ງເມັດບວກໜຶ່ງເມັດ ເຮົາມີໜຶ່ງເມັດແລ້ວ ຄັນເຮົາມີອີກໜຶ່ງເມັດ ເຮົາເອົາມາໂຮມເຂົ້າກັນ ຫຼືວ່າມາບວກເຂົ້າກັນ ສະແດງວ່າເຮົາຈະໄດ້ສອງເມັດແມ່ນບໍ່ພວກຫຼານ? ຫຼືວ່າເທົ່າກັບເລກສອງເນາະພວກຫຼານເນາະ. ເຫັນບໍ່? ເອົາ ບາດນີ້ມາເຂົ້າຂໍ້ນີ້. ຂໍ້ນີ້ແມ່ນມີເມັດດຳຈັກເມັດນໍ? ເມັດດຳໜຶ່ງເມັດແມ່ນບໍ່? ໜຶ່ງເມັດເທົ່າກັບເລກຫຍັງ? ເຫັນບໍ່? ທາງເທິງ ໜຶ່ງເມັດເທົ່າກັບເລກຫຍັງ? ເທົ່າກັບເລກໜຶ່ງເນາະ. ເຫັນບໍ່? ແລ້ວບ່ອນວ່າງນີ້ເດພວກຫຼານ? ບ່ອນວ່າງນີ້ສະແດງວ່າບໍ່ມີຫຍັງເນາະ. ຖ້າບໍ່ມີຫຍັງສະແດງວ່າເທົ່າກັບເລກສູນເດີພວກຫຼານເດີ. ຖ້າບໍ່ມີຫຍັງສະແດງວ່າເທົ່າກັບເລກສູນ ມັນວ່າງເປົ່າເນາະພວກຫຼານເນາະ. ສະແດງວ່າເທົ່າກັບເລກສູນ. ສະນັ້ນ ໜຶ່ງບວກສູນເທົ່າກັບຫຍັງເນາະ? ໜຶ່ງບວກສູນ ສະແດງວ່າຕ້ອງເທົ່າກັບເລກໜຶ່ງເນາະພວກຫຼານເນາະ. ເພາະວ່າໜຶ່ງນີ້ເນາະພວກຫຼານ ຂ້າງນີ້ມີແຕ່ໜຶ່ງ ຂ້າງນີ້ບໍ່ມີຫຍັງ ເທົ່າກັບສູນ. ໜຶ່ງບວກສູນເທົ່າກັບໜຶ່ງເດີພວກຫຼານເດີ. ສຳລັບຂໍ້ຕໍ່ໄປເນາະ ນີ້ ແລ້ວຂໍ້ເບື້ອງນີ້ແມ່ນສາວຄູຈະໃຫ້ພວກຫຼານໄປຕື່ມໃສ່